ມັນກໍຍັງຄືເກົ່າ. ເອີຍ ຕອນນີ້ເຈົ້າກໍຍັງບໍ່ໄດ້ໄປຫຍັງອອກເລີຍນະ ຄືເກົ່າອັນນີ້ເນາະ. ຄືເກົ່າມັນແຫຼະ. ແຕ່ວ່າມັນຫ່ຽວເນາະອ້າຍເນາະ. ຫ່ຽວຢູ່ ມັນແຂງໄດ໋. ມັນແຂງກວ່າຕົວເກົ່າ ມັນບໍ່ຄືແວບລົງ ມັນບໍ່ແວບລົງຄືແບບຕົວນັ້ນນະ ບັດນີ້ມັນບໍ່ແວບຄືຫຼຸດ ມັນບໍ່ ແຕ່ວ່າເວລາຈະນອນກໍຄືເກົ່າບໍ່ບັດນີ້? ມັນບໍ່ລົງໄດ໋. ມັນບໍ່ລົງແຫຼະ. ມັນແຂງໄດ໋ ແຂງ ມັນແຂງ ມັນຈະແຂງ. ຄືເຮັດຫຳພານນະພີ່ນ້ອງເອີຍ. ແບບເຮັດຫຳພານ. ແມ່ນບໍ່? ແມ່ນແລ້ວເນາະ ເພິ່ນວ່າເນາະ. ເຮົາຂູດທາງໃນ ເຮັດເລັວໆ ເນາະ. ເອີຍ ແຕ່ໝ່ອງນິ່ມ ໝ່ອງນິ່ມໝ່ອງແຂງ ເອີຍ ເປັນຈຸດມັນເນາະ. ທ້ອງເຈົ້ານີ້ກະ ມັນຊິໄລ່ເລ່ຍກັບທ້ອງເຮົາ. ພີ່ນ້ອງເພິ່ນຖາມຫາອ້າຍຂຽວຫຼາຍ ພີ່ນ້ອງເອີຍ ກໍເລີຍມີໂອກາດມາທາງນີ້ ກໍເລີຍມາເບິ່ງກ່ອນມື້ນີ້. ບ່າວລີກຳລັງຊິມາຢ້ຽມອ້າຍຂຽວ ກຳລັງຫົດຜັກຢູ່. ບໍ່ຮູ້ພີ່ນ້ອງຍັງຈື່ຍັງຈຳກັນໄດ້ບໍ່? ອ້າຍຂຽວ ອ້າຍຂຽວທີ່ລາວທ້ອງໃຫຍ່ໆ ທ້ອງໂຕໆ ທີ່ບ່າວລີເຄີຍພາລາວໄປຮັກສາ ຢູ່ມຸກດາຫານແດ່ ຢູ່ໃສ ໂອ້ຍ ຫຼາຍທີ່. ແລ້ວກະເວລາຜ່ານໄປ ປາດໂທ້ ບ່າວລີກະບໍ່ໄດ້ເຂົ້າມາຫຼາຍເດືອນແຮງ ບໍ່ໄດ້ເຂົ້າມາຫາອ້າຍລາວ ພີ່ນ້ອງເອີຍເນາະ. ທ້ອງຍັງໃຫຍ່ຢູ່ຄືເກົ່າບໍ່? ເອເລຢູ່. ພີ່ນ້ອງຫຼາຍຄົນກໍຖາມຫາ ພີ່ນ້ອງຫຼາຍຄູ່ຫຼາຍຄົນກໍຖາມຫາວ່າລາວຢູ່ກິນແນວໃດຈັ່ງໃດເນາະ ເປັນແນວໃດແດ່ອ້າຍຂຽວ ມີເວລາກໍໄປຢ້ຽມແດ່ເດີ ບ່າວລີເດີ ວ່າຊັ້ນ. ມື້ນີ້ມີໂອກາດດີກໍເລີຍມາຢ້ຽມລາວກ່ອນເນາະ ພີ່ນ້ອງເນາະ. ແຕ່ກ່ອນຫຼາຍຄົນກໍວ່າລາວຊິບໍ່ລອດໄດ໋ພີ່ນ້ອງ ແຕ່ວ່າລາວກໍຢູ່ມາຮອດຊຸມື້ນີ້ກໍຖືວ່າ ໂອ້ ແຂງເຕີບ. ອ້າຍຂຽວເຮົານີ້ກໍໄດ້ ກໍເປັນເຄສໜຶ່ງທີ່ມີປາຕິຫານຊະ ຄັນຊິເວົ້າແບບພາສາເພິ່ນເຄີຍເວົ້າກັນກໍໄດ້ ມີປາຕິຫານ ລາວຍັງມີຊີວິດຢູ່ລອດເທົ່າຊຸມື້ນີ້ເນາະ. ໄປລົງໄປຫາລາວກ່ອນ ບໍ່ຮູ້ລາວເປັນແນວໃດພີ່ນ້ອງເອີຍ. ເປັນແນວໃດ? ສະບາຍດີ. ໂອ້ ບໍ່ໄດ້ມາດົນ. ເປັນແນວໃດທ້ອງໄສ້ເຮົາ? ໂອ້ຍ ມີບັນຫາໜ້ອຍໜຶ່ງ. ຍຸບແລ້ວ. ມີບັນຫາເລື່ອງໂຕໆມາວະ. ນັ່ງໃສ່ລະບາດເຮົາ. ເອົາ ເລີ່ມໃຫຍ່ອີກແລ້ວບໍ່? ທຳມະດາຢູ່ ມັນຖອຍໄປພີ້ເຮົາ ລາວນັ່ງ. ບໍ່ ພີ່ ອັນ ຄັນເປັນໄປໄດ້ເອົາໂຕະອອກມານອກພີ້ ມັນຊິແຈ້ງແດ່ນະ ພາບເຮົາຊິງາມກວ່າ. ໂອເຄ ໂອເຄ ເຈົ້າມານັ່ງພີ້. ເອີຍ ຖືກແລ້ວ ຖືກແລ້ວ ຖືກຕ້ອງແລ້ວ ແບບນີ້ແລ້ວ. ເຮົາຢືນກໍໄດ້. ໂອ້ ບໍ່ແມ່ນເຄົາລົບທຸງຊາດເດີ. ເຄົາລົບທຸງຊາດ. ໂອ້ ໃຫຍ່ ທ້ອງໃຫຍ່ອີກເນາະ. ໃຫຍ່ແລ້ວ. ເຮີ້ຍ ຢາໝົດເລີຍ. ຫຼືວ່າເຈົ້າວ່າເຈົ້າຕຸ້ຍບໍ່ຈັກ? ແມ່ນຢູ່ ມັນກໍທຳມະດາແຫຼະ ມັນກິນເນາະ ກິນຫຼາຍໂພດ ຍາມກາງເວັນນະ. ຍາມເຊົ້າກໍບໍ່ຢາກມີປານໃດແລ້ວ. ບໍ່ໄດ້ເຫັນຫຼາຍເດືອນພີ່ນ້ອງເອີຍ. ຫ່າງກັນໄປເນາະ. ເບິ່ງຫາ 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 ເບິ່ງ ຂໍສຳພາດແດ່ ບໍ່ໄດ້ສຳພາດແຕ່ເຫິງນະ. ຢ່າຕິດແຫຼະ ຢ່າຕິດເດີ ຊິຂໍເບິ່ງ ຊິຂໍເບິ່ງພຸງນີ້. ໂອ້ ອາຍພຸງແລ້ວພຸງ. ເອີຍ ມັນກິນນ້ຳໄປເລິກພຸ້ນລະ ກິນນ້ຳຫຼາຍ. ເບິດເປັນ 2 ລິດ 3 ລິດໄປຈັກ. ເບິ່ງຫາ ຂໍເບິ່ງນີ້ ມາກໍບໍ່ໄດ້ເວົ້າຫຼາຍເລື່ອງນະພີ່ນ້ອງ ຂໍເບິ່ງພຸງໂລດ. ມີເຂັມຂັດ ມີເຂັມຂັດແລ້ວມັດ. ໂອ້ ໃສ່ເຂັມຂັດດຽວນີ້. ໂອ້ຍ ໄປປ່າໄດ້ເນາະ ໄປປ່າໄປຫາໃສ່ແຫ້ວໄດ້. ໂອ້ ທຳມະດາ. ເອົາຢະ ເຂັມຂັດເນາະ ຢາງລົດ. ມັນກໍຍັງຄືເກົ່າ. ເອີຍ ຕອນນີ້ເຈົ້າກໍຍັງບໍ່ໄດ້ໄປຫຍັງອອກເລີຍນະ ຄືເກົ່າອັນນີ້ເນາະ. ຄືເກົ່າມັນແຫຼະ. ແຕ່ວ່າມັນຫ່ຽວເນາະອ້າຍເນາະ. ຫ່ຽວຢູ່ ມັນແຂງໄດ໋. ມັນແຂງກວ່າຕົວເກົ່າ ມັນບໍ່ຄືແວບລົງ ມັນບໍ່ແວບລົງຄືແບບຕົວນັ້ນນະ ບັດນີ້ມັນບໍ່ແວບຄືຫຼຸດ ມັນບໍ່ ແຕ່ວ່າເວລາຈະນອນກໍຄືເກົ່າບໍ່ບັດນີ້? ມັນບໍ່ລົງໄດ໋. ມັນບໍ່ລົງແຫຼະ. ມັນແຂງໄດ໋ ມັນແຂງ. ມັນຢູ່ໂຕແລ້ວບໍ່ເຮົາວ່າເນາະ? ມັນຢູ່ແລ້ວ ມັນແຂງນະ ມັນບໍ່ໄດ້ເຈັບໄດ້ຫຍັງນະ. ຂໍເບິ່ງໃໝ່ນີ້ ຂໍໂທດ. ບາຍເອົານະ ມັນບໍ່ໄດ້ແຂງ ມັນແຂງ ມັນຈະແຂງ. ຄືເຮັດຫຳພານນະພີ່ນ້ອງເອີຍ. ແບບເຮັດຫຳພານ. ແມ່ນບໍ່? ແມ່ນແລ້ວເນາະ ເພິ່ນເວົ້າເນາະ. ເຮົາຂູດທາງໃນ ເຮັດເລັວໆ ເນາະ. ເອີຍ ແຕ່ໝ່ອງນິ່ມ ໝ່ອງນິ່ມໝ່ອງແຂງ ເອີຍ ເປັນຈຸດມັນເນາະ. ທ້ອງເຈົ້ານີ້ກະມັນຊິໄລ່ເລ່ຍກັບທ້ອງເຮົາ. ພີ່ນ້ອງເພິ່ນຖາມຫາອ້າຍຂຽວຫຼາຍ ພີ່ນ້ອງເອີຍ ກໍເລີຍມີໂອກາດມາທາງນີ້ ກໍເລີຍມາເບິ່ງກ່ອນມື້ນີ້. ມັນກະ ທຳມະດານະ ເບິ່ງຂ້າງໆກ່ອນ ປີຫຼາຍເດືອນແລ້ວເດ້ ກໍບໍ່ໃຫຍ່ປານໃດ ກັບ ເຈົ້າກໍກິນປົກກະຕິບໍ່ອ້າຍ? ໂອ້ຍ ກິນໄປເລື້ອຍແລ້ວ ກິນຫຼາຍໂພດນະ ຍາມກາງເວັນມັນລະທ້ອງໃຫຍ່ ຍາມເຊົ້າມັນບໍ່ໃຫຍ່ດອກ ມັນບໍ່ໄດ້ກິນເນາະ. ໂອເຄ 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 ທຳມະດາຢູ່ ກິນຫຼາຍໂພດຫຍັງວະ. ກິນນ້ຳຕອນບ່າຍນີ້ເປັນລິດກວ່າແລ້ວ ຈັກເດນີ້ ມັນເລີຍຕຶງເລີຍ. ອາກາດພັນຮ້ອນດຽວນີ້ເນາະ. ເຈົ້າບໍ່ໄດ້ໄປຫາໝໍດົນປານໃດເລີຍ? ວ່າ 3 ເດືອນເພິ່ນໄປເທື່ອໜຶ່ງ ແຕ່ກີ້ນີ້ສອງ ກີ້ນີ້ບັດນີ້ສາມ ບັດນີ້ຢາກໍເບິດເລີຍ ເຂົາສັ່ງໃຫ້ຢາເບິດ ເພິ່ນໃຫ້ຢາເບິດ ເພິ່ນຢາເບິດຢາຫຍັງເລີຍ ຊິລອງເບິ່ງຂອງບໍ່? ລອງຂອງ ລອງຂອງວ່າມັນຊິເປັນແນວໃດຫັ້ນແຫຼ້ວ ຄືວ່າມັນຊິຜ່ານບໍ່ ຫຼືບໍ່ຜ່ານ ຄັນມັນໜັກ ຄັນມັນຄັບມັນແໜ້ນກໍລີບມາເລີຍ. ຄັນຢູ່ໄດ້ກໍຢູ່ໄປຊະກ່ອນ ຄັນຄັບແໜ້ນແລ້ວກໍລີບໄປ ລີບໄປຫາເພິ່ນ. ຢູ່ເຮືອນກັບໃຜນີ້ດຽວນີ້ຕອນນີ້? ກັບເມຍສອງຄົນ. ເພິ່ນມາຫຍັງ ເພິ່ນ ເອົາຟືນມາໃຫ້ ມາສົ່ງຟືນ ມາເອົາຟືນມາໃຫ້. ລູກເຕົ້າເດ້ຢູ່ໃສເບິດດຽວນີ້? ລູກເຕົ້າເຂົາຢູ່ກັບເຂົາແລ້ວ ຄືເພງເຂົາຮ້ອງ ລູກເຕົ້າກໍ ແນວນັ້ນບໍ່? ແນວນັ້ນ ເຂົາຢູ່ກັບເຂົາ. ໂອເຄ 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 ໂອເຄ. ບັກນັ້ນກໍໄປນຳ ບັກອ້າຍກໍໄປຄືກັນແລ້ວ. ໂອເຄ ໂອເຄ ຕອນນັ້ນໂຈມໄດ້ບໍ່? ໄດ້ ດຶງ ຄັນເຖິງເຮົາກໍຢ້ານວ່ານີ້ນະ ເຫັນບໍ່? ໂອ້ຍ ໄປຢາກຢືນເພື່ອຊິແລ້ວບໍ່ໄດ້ງ່າຍ ບໍ່ໄດ້ ມາ ລະມາໃຫ້ກັນຢືນບໍ່ໄດ້ແລ້ວວະ. ອັນນັ້ນແຫຼະຍັງເວົ້າຫັ້ນ. ໄດ້ຖືກຕ້ອງແລ້ວ ບໍ່ເປັນຫຍັງ ຢາກໃສ່ເຈົ້າ. ຮຶບ ມັນນັ່ງຄັກແທ້ ມັນແຈ້ງແດ່ຢູ່ເນາະ ເຢັນເນາະ. ຢູ່ນີ້ປະຈຳເລີຍເຈົ້າກໍໄດ້ບັດນີ້ເນາະ. ແລ້ວມັນໄປເຮືອນຢູ່ນີ້ ດິນຢູ່ນີ້ເນາະ ໄປຢູ່ປະຈຳ. ມັນກໍພໍຢູ່ແຫຼະ ເຈົ້າຢູ່ເລື້ອຍແລ້ວກະ ກໍພໍຢູ່. ແຕ່ວ່າຮອດຍາມຝົນນີ້ກໍໄດ້ບັດນີ້ເນາະ. ເອື້ອງມາຍາມຝົນມາອີກແລ້ວ ເພື່ອ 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 ພີ່ນ້ອງ. ເຮັດຈັ່ງໃດຫາຢູ່ຫາກິນຫຍັງເດຄູ່ມື້ນີ້ເອີຍ? ບໍ່ໄດ້ຫາ ເບິດແນວຫາແຫຼະ ເບິດແນວຫາ. ໂອ້ຍ ຕົກໃຈ ນ້ຳລົ້ນບໍ່? ວ່າແລ້ວນະ. ເປີດນ້ຳໄວ້ ໄດ້ເບິດແລ້ວນ້ຳແລ້ວ. ຫ້ອງນ້ຳກັນອັນນັ້ນລະບໍ່? ໄດ້ແລ້ວ ຜູ້ນັ້ນ ຜູ້ນັ້ນຊ່ອຍ ຜູ້ນີ້ຊ່ອຍ ລູກເຕົ້າຊ່ອຍ ພີ່ນ້ອງຊ່ອຍບໍ່? ນ້ອງຊ່ອຍ ຄົນລະ 2-3 ແສນ. ຫ້ອງນ້ຳລາວກໍ່ຊື່ໆ ແລ້ວກໍບໍ່ໄດ້ໂບກບໍ່ໄດ້ຫຍັງເນາະ. ເພິ່ນວ່ານະ ເຂົາໄດ້ນັ່ງກໍພໍແລ້ວ ສ່ຳນັ້ນກໍພໍແລ້ວເນາະ. ໂອເຄແລ້ວ. ພີ່ນ້ອງເອີຍ ອ້າຍບໍ່ໄດ້ຄະລຳຫຍັງບໍ່ຄູ່ມື້ນີ້? ກິນປົກກະຕິເລີຍ ກິນໄປເລີຍ. ບໍ່ໄດ້ສົນຫຍັງເລີຍ ຫຳ ຫຳເລີຍ ລະວັງເດີ ບໍ່ເປັນຫຍັງເລີຍໃດ ກິນຫຍັງກໍ ໂອ້ ຢ່າເວົ້າໄດ້ ເລັກໆ ແລ້ວກໍ ເລັກໆ ແລ້ວກໍບາດມັນຜິດພາດມັນກໍບໍ່ຍາກດອກ. ມັນຮອດເວລາມັນກິນບໍ່ຄົບ ບໍ່ກິນມັນກໍພິກລັອກໄດ້ເບິດ ແຕ່ກິນມັນກໍຈະບໍ່ເປັນຫຍັງກໍມີ. ບໍ່ ຄວາມໝາຍວ່າອາຫານດິບເຈົ້າກໍກິນນີ້? ກິນຢູ່ ກິນຫັ້ນເດ້ ສ່ວນຫຼາຍ ເຫຼົ້າເບຍ ບໍ່ເອົາແລ້ວ. ແຕ່ເຫຼົ້າເບຍນີ້ງົດປະເລີຍ ບໍ່ເອົາແລ້ວ ບໍ່ເອົາແລ້ວ ແຕ່ພຸ້ນເລີຍ ບໍ່ກ້າເລີຍ. ສ່ຽວ ຢ້ານ ແຕ່ດິບນີ້ກໍມີກິນແດ່ ມີກິນແດ່ຢູ່ ລາບຊີ້ນລາບຫຍັງນີ້ພໍກິນແດ່ ພໍກິນຢູ່ ຊອຍຈຸຄືຢູ່ຈັກໜ່ອຍ. ບໍ່ ບໍ່ ກໍຖືວ່າລາວແບບວ່າ ໂອ້ຍ ພີ່ນ້ອງ ຢູ່ມາໄດ້ປານນີ້ແລ້ວກໍ ຖືວ່າທົນເຕີບເນາະ ຖືວ່າທົນເຕີບແລ້ວ ຫຼາຍເຕີບແລ້ວ. ເປັນມວຍກໍລຸ້ນຍີ່ປຸ່ນແລ້ວ ມວຍຊິເປັນບັກແຂງໆເລີຍແຫຼະ ທົນຫຼາຍເຕີບ ມີບຸນຫຼາຍເຕີບໄດ໋. ບໍ່ເວົ້າແນວອື່ນເລີຍ ນອກຈາກວ່າມີບຸນມີກຸສົນ. ເກືອບ 2 ປີໄດ້ນີ້ເນາະ ຮອດເດືອນ 8 ນີ້ 2 ປີໄດ້ນີ້ແມ່ນບໍ່? ຈັ່ງວ່າເຮົາຖ່າຍຄລິບໄວ້ຢູ່. ແຕ່ວ່າເດືອນ 8 ເດືອນໄປຈັ່ງນັ້ນແຫຼະ ຮອດເດືອນ 8 ນີ້ 2 ປີຫັ້ນແຫຼະ ປີກວ່າເດ້. ເຮົາຖ່າຍຄລິບໄວ້ຢູ່ ອັນນີ້ເຈົ້າກະ ອັນນີ້ກໍກຸມພາ ມິຖຸນາແຫຼະ ເດືອນນີ້ແຫຼະໄປອີກ. ແມ່ນບໍ່? ວັນທີ 20 ແລ້ວນີ້ ໄປມົກກະລາເດ້. ເພິ່ນນັດ ເພິ່ນນັດ ໄປມົກກະລາ ຫຼື ທັນວາ ທັນວາ ທັນວາແລ້ວໄປ ທັນວາໄປແລ້ວ ມົກກະລາ ກຸມພາ ມິຖຸນາ ໄປອີກ ວັນທີ 20 ພໍດີ 3 ເດືອນ 3 ເດືອນ ໂຕນີ້ແຫຼະໄປ 80 ວັນ. ເຈົ້າໄປມາລ່າສຸດນີ້ເດືອນໃດ ມື້ໃດ? ທັນວາແລ້ວ. 31 ບໍ່? ໃບນຳ ໃບມັນກໍມີບໍ່? 31 31 ທັນວາແຫຼະ ແມ່ນແຫຼະ ທັນວາ ມົກກະລາ ກຸມພາ ມິຖຸນາ ດຽວນີ້ມີນາ ມີນາ ມີນານີ້ຕອນນີ້ ວັນທີ 20 ມີນາ ມີນາແຫຼະ ທີ 20 ກໍໄປຕໍ່ ວັນທີ 20 ຊິຮອດນີ້ໄປ ທີ 20 ມີນານີ້ໄປ ມີນາໄປ 3 ເດືອນພັນນັດເທື່ອໜຶ່ງ ໂດຍ ຕະກີ້ສອງ ຕະກີ້ ບັດນີ້ຫ່າງອອກບັດນີ້ ຫ່າງອອກ 3 ເດືອນ ໃບບັດນີ້ຄັນພັງເບິ່ງ ກໍມັນຍັງອັນ ຢ້ານມັນຍັງແໜ້ນໆ ຍັງຊິເອົາຕາມ 3 ເດືອນຄືເກົ່າວ່າ. ບໍ່ຍາກນະ ແໜ້ນບໍ່ແໜ້ນກໍຕ້ອງລີບ ຖ້າມັນເປັນຫຍັງກໍຕ້ອງລີບມາເລີຍ ມາບໍ່ເຖິງໃບນັດກໍຕາມມາເລີຍ ເພິ່ນເວົ້າຫັ້ນບໍ່? ເພິ່ນບອກ. ໂອເຄ ແລະອັນນ່າ ຕັ້ງແຕ່ເຮົາພາໄປ ຕັ້ງແຕ່ຕອນອັນນັ້ນແຫຼະກະ ເຈົ້າກໍບໍ່ໄດ້ຂາດເລີຍບໍ່? ບໍ່ແຫຼະ ໄປ ໄປຕະຫຼອດເລີຍ ໄປຕະຫຼອດເລີຍ ບໍ່ໄດ້ຜິດຈັກນັດເລີຍ. ໂອເຄ ໂອເຄ ນັດໄດ້ກໍໄປຕະຫຼອດ. ເພິ່ນວ່າຄັນມັນຂາດຢາເລີຍ ຢ້ານມັນແບບ ບໍ່ຢາກໄປປານໃດ ບັດລາວບັດວ່າ ໂຫ ບໍ່ໄປບໍ່ໄດ້ ຄັນວ່າຊັ້ນກໍຕ້ອງຫ່າງເດືອນອອກລາວວ່າ. ຫ່າງເດືອນອອກ ຄັນວ່າຊິບໍ່ຢາກມາໂຮງບານນີ້ ກໍຕ້ອງເຮັດໃບ ຕ້ອງມາບອກໝໍ ແລ້ວກໍຕ້ອງເອົາໃບຢາມາ ເອົາ ໝໍຊິຂຽນໃບຢາໃຫ້ ຢ້ານວ່າຢາກໄປເຮັດງານຈັງຫວັດອື່ນລາວ ກໍເລີຍຊິເອົາໃບຢາໃຫ້ ຢ້ານວ່າມັນ ເຈົ້າຂາດຢາແຮງ ເຈົ້າມັນພິກຂຶ້ນມາ ມັນຕຸ້ຍມັນຫຍັງຂຶ້ນມາ ເຈົ້າເອົາບໍ່ຢູ່ ແລ້ວໄປກິນຢາໃໝ່ມັນບໍ່ຖືກໄດ໋ລາວວ່າ ຕ້ອງເອົາໃບຢາໄປຍື່ນເອົາລາວວ່າ ມັນຈຶ່ງຊິຖືກກັບນັ້ນ. ໃນໃຈກໍບໍ່ຢາກໄປແຫຼະ ຂໍຮ້ອງວ່າບໍ່ໄປກໍຍັງ ບໍ່ໄດ້ລາວ ບໍ່ໄດ້ລາວ ຕ້ອງໄປລາວ. ເຮົາບໍ່ໄປກໍໄດ້ ຄັນສົມເຮົາຮັກຊີ ບໍ່ຮັກຊີວິດເຮົາ ເຮົາເວົ້າງ່າຍໆຊະ ເຮົາບໍ່ຈັກຢ້ານ ແຕ່ວ່າຄັນເຈົ້າບໍ່ໄປ ໃຫ້ຈັກຊິຢູ່ຮອດຄຸມື້ນີ້ບໍ່ຫັ້ນ ບາດນີ້ຫັ້ນນະ ເຮົາຄິດໄປຕົວນັ້ນ ເຮົາບໍ່ຢ້ານນີ້ແຫຼະ ບາດນີ້ຢ້ານມັນບິດມາເນາະ. ມັນບິດມາເຮົາບໍ່ທາງພັງເດ້. ແຕ່ຄວາມໝາຍວ່າອ້າຍລາວເອງກະມີວິໄນ ພີ່ນ້ອງ ແບບວ່າໄປຕະຫຼອດເລີຍ ໄປຕະຫຼອດ ແບບວ່າບໍ່ຂາດ ເດືອນໜຶ່ງກໍເດືອນໜຶ່ງເລີຍ 2 ເດືອນກໍ 2 ເດືອນ ຮອດວັນທີກໍເປະໄປເລີຍແຫຼະ. ໂອ້ ຮອດວັນທີກໍໂປະໄປ ຮອດວັນທີກໍໄປແລ້ວແຫຼະ. ບໍ່ມີກໍຫາຊອກຫາຢືມ ເອົານຳເງິນນຳໃຜໄປ ນຳສະຫຼາຍກໍລູກຊາຍຊິແຫຼແລ້ວ ຜູ້ດຽວນັ້ນແຫຼະ ບ່າວລີເອີຍ. ໄດ້ນຳລູກນຳເຕົ້າແດ່ເນາະ ເພິ່ນກໍ ນຳລູກຫັ້ນແຫຼະ ນຳພໍ່ນຳແມ່ຊິມີຫຍັງ ມີແຕ່ນຳລູກ. ກໍນັ້ນແຫຼະ ຝາກມາ ນຳຜູ້ເພິ່ນຊ່ອຍ ຜູ້ແຫຼຫັ້ນ. ຊິໃຫ້ມັນມາກໍຈົບແລ້ວ. ກໍ ເອີຍ ໄຄລະພີ່ນ້ອງເອີຍ ແຕ່ກີ້ເຮົາກໍ ແຕ່ວ່າສົ່ງມາຖາມເອື້ອຍລາວຢູ່ ແຕ່ດົນແລ້ວແຫຼະ ວ່າເລື່ອງສະບືນີ້ແຫຼະວ່າຊັ້ນ. ແຕ່ອັນນີ້ເຈົ້າໃຫຍ່ບໍ່? ຫຳກໍ ຍັງໃຫຍ່ ມັນທ້ອງໂຕເດ້ລາວວ່າ ຫຳມັນຢາກມາອີກເດ້ລາວວ່າ ຄັນທ້ອງມັນໃຫຍ່ລາວວ່າ ມັນມີນ້ຳລາວວ່າ. ຫຳກໍໃຫຍ່ຄືເກົ່າບໍ່ລີ? ມັນບໍ່ປານນັ້ນດອກ ເຮົາມັນບິກເຮົາອັນນັ້ນ ໃຫຍ່ກວ່າເກົ່າບໍ່? ບໍ່ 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 ແບບ ໂອ້ຍ ມັນກໍບໍ່ສ່ຳເກົ່າ ມັນກໍໂຍບຢູ່ ມັນຕະກີ້ຍັງມັນພິລຶກອີ່ຫຼີສ່ຳຜົວນີ້. ບໍ່ ມັນຍ່າງບໍ່ໄດ້ຕອນຕະກີ້ຫັ້ນ ເຫັນນະ ອັນນີ້ມັນກໍແວບໄດ້. ໂອເຄ ໂອເຄ ມັນກໍຄືເກົ່າອັນນັ້ນກໍໄດ້. ມັນບໍ່ໄດ້ຜ່າຕັດມັນເນາະ ຢ່າເວົ້າມັນນະ ແນວມັນເປັນແຕ່ເລື່ອງແຕ່ລາວ ເວົ້າເລື່ອງໂຕມັນຊິຕາຍ ມັນບໍ່ຕາຍຫຍັງດອກນະຮະ. ໂອ້ ຈັກແຫຼະ ຜູ້ຍິງມັນຊິຕາຍ ຜູ້ຊາຍບໍ່ຕາຍດອກ. ຜູ້ເປັນເມຍຊິຕາຍກ່ອນ. ຈັກແຫຼະເດີ. ຂໍຂຶ້ນເວົ້າລີ. ເມື່ອຍເດ້. ດຽວມີແມ່ໃຫຍ່ເພິ່ນຈັດການຊ່ອຍເຫຼືອ ຜູ້ເພິ່ນມີ ດຽວນະ ເຮົາຢາກຈື່ມັນດົນແຫຼະ ໄອ້ ເພິ່ນວ່າຍັງຕ້ອງໄດ້ຜ່າຕັດຢູ່ບໍ່ນີ້ ຍັງຈຳເປັນຜ່າຢູ່ບໍ່ ໂຕສະບືເຈົ້ານີ້? ວ່າ ຄັນວ່າຈຳເປັນໄດ້ກໍຕ້ອງຜ່າຫັ້ນແຫຼະ ລາວວ່າ ຄັນວ່າບໍ່ຈຳເປັນກໍແບບນີ້ໄປເລື້ອຍແລ້ວ ຄັນວ່າເປັນໄປໄດ້ກໍເອົາຢາງຮັດເອົາແລ້ວ ລາວບອກຈັ່ງເອົາອັນມັດ. ຄັນບໍ່ມີເງິນກໍເອົາຢາງຮັດເອົາ ເພິ່ນວ່າ. ເອົາຢາງຮັດບໍ່ນີ້ຫັ້ນນະ? ອັນນີ້ແຫຼະມັດ ອັນນີ້. ເຈົ້າມັດແບບໃດຫະ ໃຫ້ເຮົາເບິ່ງເນາະ. ເຮັດແບບແອວເດ້ ນີ້ເດ້. ແຊມໂລກເພິ່ນເດ້. ເອົາ ບໍ່ ຄວາມໝາຍວ່າຮັດລຸ່ມບໍ່ ຫຼືຮັດເທິງ? ຮັດທີ່ສະບືແລ້ວ. ຮັດສະບືເລີຍບໍ່? ນະ ເບິ່ງ ຮັດໃຫ້ເຮົາເບິ່ງດູ ຈະຮູ້ໂລດ. ຮັດສະບືກໍຢາກເບິ່ງບາດ. ໂອ້ ບໍ່ ເຈົ້າເຮັດແບບໃດ? ມັນກໍໄປໃສ ມັນກໍບໍ່ຢ້ານໄມ້ຕອກ ມັນກໍໄປເລີຍ. ແຕ່ເຈົ້າບໍ່ເຈັບບໍ່? ບໍ່ໄດ້ ລອດຫົວຍັງຊີວິດບືນອອກ ກໍຍັງໄປໄດ້ຢູ່ ບໍ່ເຈັບ. ອັນໝໍເພິ່ນບອກໃຫ້ຫຼືວ່າຈັ່ງໃດອັນນີ້? ແລ້ວເຮັດເອົາແລ້ວ ໝໍບອກເນາະ ເພິ່ນວ່າ ອັນໃສ່ລົດອັນນີ້. ໃສ່ລົດ ໃສ່ໃນລົດ. ໂອ້ ຮ້ອຍອີ່ຫຼີ ພີ່ນ້ອງເອີຍ. ໄປໃສກໍໄດ້ ນອນໝີບກໍໄດ້ເສີຍແລ້ວ ມັນມີນີ້ເນາະ ເຕັງໄປເລີຍແລ້ວເຈົ້າ. ແຕ່ວ່າມັນບໍ່ເຈັບເນາະ. ບໍ່ເຈັບ. ເຮີ້ຍ ໄປຫາປູຫາປາ ໄປໄຮ່ໄປສວນ ໄປເຊີຍ ໄປເລີຍ ໄປເລີຍ ເອົາຫາກ້ອນກະປ໋ອມນ້ອງໄປເບິດແລ້ວ ແມງສອກແມງຊອນກໍໄປໄດ້ເຊີຍແລ້ວ ໄປໃສ່ແຫ້ວໜອງແຫ້ວນູກໍໄປໄດ້ເລີຍ. ຫຼໍ່ອີ່ຫຼີ ພີ່ນ້ອງເອີຍ. ເບິ່ງກັນເດີ ມັນບໍ່ຮູ້ຮູບບໍລີຍັງເຫຼືອຢູ່ບໍ່ ແຕ່ວ່າຍັງມີຢູ່ໃນເຄື່ອງໜຶ່ງ ຊິຂໍເບິ່ງເວລາກວ່າ. ມັນກໍໄດ້ ມັນມີຢູ່ ຢາກຮູ້ວ່າເວລາທີ່ເຮົາເຈີກັນມານີ້ມັນຈັກເດືອນແລ້ວ? ເດືອນ 7 ເດືອນ 8 ແມ່ນບໍ່? ເດືອນ 8 ເດືອນ 8 ເດືອນຫຍັງເຂົາເອີ້ນ ເດືອນໄທ ເມສາ ມີຫຍັງ? ຫຼັງສົງການບໍ່ ເຮົາມາຫາເຈົ້ານະ? ຫຼັງສົງການຫັ້ນແຫຼະ ເດືອນ 6 ເດືອນ 6 ເດືອນ 7 ເດືອນ 7 ເດືອນ 8 ນີ້ແຫຼະ ເດືອນ 7 ເດືອນ 8 ມີຢູ່ ແກງໜໍ່ໄມ້ເນາະ ແກງໜໍ່ໄມ້ ກິນແກງໜໍ່ໄມ້ຕອນນັ້ນເນາະ ໜໍ່ໄມ້ກົກ ໜໍ່ໄມ້ຫຍັງ ໜໍ່ໄມ້ໄລ່ກອກເນາະ ຍາມເດືອນ 9 ເດືອນ 8 ເດືອນ 9 ແຫຼະ. ນີ້ເດ້ 1 ປີທີ່ແລ້ວ. ໂອ້ ວັນທີ 1 ສິງຫາ ເຮົາມາຫາເຈົ້າວັນທີ 1 ພໍດີເລີຍ. ເປັນຈັກເດືອນຈັ່ງຮອດທັນວາ ສິງຫາແລ້ວກະ ສິງຫານີ້ຮູ້ສຶກວ່າເດືອນ 8 ບໍ່? ນີ້ ຕອນນັ້ນນັ້ນແຫຼະ ມີນາ ເມສາ ພຶດສະພາ ມິຖຸນາ ກໍລະກະດາ ສິງຫາ ເດືອນ 8 ຕິນີ້ ເດືອນ 8 ສິງຫາ ສິງຫາບໍ່? ເດືອນສິງຫາແມ່ນ ເດືອນ 8 ຮອດເດືອນສິງຫາຊິຮອດນີ້ແມ່ນ 2 ປີ 2 ປີແລ້ວ 2 ປີ ຮອດຢູ່ຕິ ຮອດຢູ່ແລ້ວເນາະ ຮອດ ກໍມັນມີຢູ່ໃນນີ້ເດ້ ບໍ່ໄດ້ເວົ້າຄົນແລ້ວຢູ່ ເຈົ້າຊິໄປໃສ? ຮອດຢູ່ແລ້ວ 2 ປີ ເຈົ້າຊິໄປໃສ? ມາຮອດປານນີ້ແລ້ວ ຜ່ານມາກໍປີຈັກເດືອນແລ້ວນີ້ເນາະ ປີຈັກເດືອນແລ້ວຫັ້ນ ຈະຢູ່ແລ້ວ ປີເທົ່າໃດສາ ມັນຈັກເດືອນແລ້ວນີ້ ຍັງອີກຈັກເດືອນ? ໂອ້ ພີ່ນ້ອງເອີຍ ໜັກເຕີບ ເບິ່ງກັນເດີ ມີນານີ້ ໜຶ່ງ ສອງ ສາມ ສີ່ ຫ້າ ຍັງອີກ 5 ເດືອນ ຮອດເດືອນ 8 ຮອດ ຮອດ 2 ປີ ສິງຫາ ຮອດປີນະແມ່ ຮອດ 2 ປີ ຮອດ 2 ປີ ມັນໄດ້ຈັກປີແລ້ວຊະ? ອີກ 5 ເດືອນ ໜຶ່ງ ສອງ ສາມ ປີໜຶ່ງມັນມີຈັກເດືອນ? 12 ເດືອນ 12 ເດືອນແລ້ວ ມັນຄົບໄປເລື້ອຍໆ ປີໜຶ່ງແລ້ວ ມັນຄົບເດືອນ 8 ເທື່ອໜຶ່ງແລ້ວ ມັນຄົບອີກວັນນີ້ກໍສາມເທື່ອແລ້ວກໍ 2 ປີແລ້ວ ປີ 7 ເດືອນບໍ່ນີ້ແມ່ນບໍ່? ຍັງຈັກເດືອນກໍເບິດອັນ ຫ້າ ອີກ 5 ເດືອນ ອີກ 5 ເດືອນຮອດ 2 ປີ ມັນກໍ 7 ເດືອນແລ້ວນະ ມັນ 7 ເດືອນ 1 ປີ 7 ເດືອນເນາະ 1 ປີກັບ 7 ເດືອນ 7 ເດືອນ ໂອ້ ສົມຄວນເຕີບ ໜັກເຕີບ ທົນເຕີບນະ ທົນເຕີບ ທົນເຕີບ ບໍ່ ຄັນວ່ານັ້ນກໍໄດ້ ໂອ້ ພີ່ນ້ອງ ໄລ່ຕັ້ງແຕ່ມາພໍ້ລາວມື້ແລກນະ ຫຼາຍຄົນກໍວ່າຊິບໍ່ລອດ ບໍ່ລອດ ບໍ່ລອດ ບໍ່ມີແລ້ວ ບໍ່ມີ ບໍ່ລອດແລ້ວ ແຕ່ທັງຕົວເອງ ເຈົ້າຂອງເອງຍັງວ່າບໍ່ລອດແລ້ວ ຈົນສັ່ງລູກສັ່ງເມຍລະ ລາແລ້ວຕອນນັ້ນ ລາປ້າລາລຸງ ລາເບິດແລ້ວ ລາບໍ່ດີ ລາອີ່ຫຼີດອກບໍ່ ລາໄປອີ່ຫຼີແລ້ວ ບໍ່ຢູ່ແລ້ວ ມັນມາພິກໄດ້ຕອນໄປມົກ ຄັນບໍ່ມີໄປມົກມື້ນັ້ນ ຄັນບໍ່ໄດ້ບ່າວລີຕາຍ ຕາຍແຕ່ມື້ນັ້ນແທ້ໄດ໋ ຄັນວ່າບໍ່ໄດ້ໄປ ບໍ່ໄປມື້ນັ້ນ ຄັນວ່າບັດອັນນັ້ນບໍ່ຜ່ານນີ້ກໍເສັດແທ້ໄດ໋ ຄັນບໍ່ໄດ້ໄປມື້ນັ້ນແມ່ນຕາຍ ຄັນເຮົາແບບ ເວົ້າງ່າຍ ຄັນເຮົານອນເບິ່ງໃຈກັນຢູ່ກໍລຽບຮ້ອຍຊື່ນະ ເຮົາເບິ່ງນ້ຳມັນອັ່ງຢູ່ຫັ້ນເດ້ ເສັດແລ້ວ ມັນນ້ຳມັນບໍ່ໄປເນາະ ນ້ຳບໍ່ອອກ ຄັນບ່າວລີວ່າມື້ອື່ນມື້ຮືຈັ່ງໄປ ວ່າຄືວ່າລຽບຮ້ອຍ ມັນຫາຍໃຈກະຝືດກະຝີດນະ ຕອນນັ້ນກະເນາະ ໂອ້ຍ ມັນໃຫຍ່ເກີນເນາະ ມັນດັດດັດແລ້ວເຈົ້າ ມັນຕີງໂຕກໍຍາກແລ້ວເຈົ້າ ຕອນນັ້ນ ຄັນວ່າໄປຮອດກໍວ່າບັດອັນນັ້ນບໍ່ຜ່ານກໍຖືວ່າຈົບອີກນະ ມື້ນັ້ນກໍບ່າວລີຊ່ອຍໄດ້ກໍຄືເກົ່າແລ້ວ ມັນບໍ່ມີເງິນປະກັນຕົວນັ້ນກໍເບິດແລ້ວ ໂດຍ ອັນນີ້ຍັງມີຢູ່ປະກັນຕົວນັ້ນ ຍັງຮັບໄດ້ວ່າບໍ່ເສຍເງິນ ກໍຍັງຜ່ານໄດ້ຕົວນັ້ນແລ້ວ ແຕ່ຄູ່ມື້ນີ້ເຈົ້າເສຍເງິນ ເສຍແລ້ວ ໂອ້ຍ ຕະຫຼອດ ແບບວ່າຄົນບໍ່ໄດ້ມີຫຍັງ ເປັນຄົນລາວປົກກະຕິເນາະ ມັນເບິດສັນຊາດແລ້ວ 1800 1800 ແລ້ວແຕ່ລະເດືອນ ຢາ ເທື່ອ ໄປເທື່ອລະຫັ້ນບໍ່? ສຳພໍຢາໄດ້ຫັ້ນ ບໍ່ກ່ຽວກັບຄ່າລົດຄ່າລາງ ບໍ່ກ່ຽວຄ່າລົດ ບໍ່ກ່ຽວຄ່າກິນແລ້ວ ສະເພາະຄ່າຢາ 1800 ແຕ່ວ່າລຶ້ງແລ້ວ ໄປເປັນມາເປັນແລ້ວ ສະບາຍແລ້ວ ຢ້ານແຕ່ບໍ່ມີເງິນໄປ. ໂອເຄ ຄັນວ່າມີເງິນຊ່ອຍລາວກໍແມ່ນວ່າກໍສະບາຍໃຈນະ. ສະບາຍ ລາວໄປເອງລາວ ໄປເອງແລ້ວ ລາວໄປເອງ ໄປເອງມາເອງໄດ້ ໄປເອງມາເອງ ສະບາຍເລີຍ. ແຕ່ຊ່ວງກ່ອນຍັງວ່າໃຫ້ລົດກູ້ໄພພາໄປ ເບົາລີພາໄປແດ່ ແລ້ວມັນກໍ ມັນຍາກຫຼາຍ. ມັນລຳບາກ. ແຕ່ວ່ານີ້ຄັນວ່າເຮົາມີເງິນມາຊ່ອຍ ແລ້ວກໍມາໂມະໃຫ້ລາວ ແລ້ວກໍແມ່ນລາວໄປເອງລາວນະ. ປະມານນັ້ນ ຄັນໄປນຳເບົາເລ່ກໍມັນບໍ່ໄດ້ລົງເດ້ ຄັນນີ້ແບບວ່າໄປຍົກໄປເລີຍ ມັນກໍ 1,100 ນີ້ສອງຄົນ ກໍພໍສູ້ ມັນກໍທຳມະດາສ່ຳກັນແຫຼະ ຄົນລະ 500 ເນາະ. ແຕ່ບ້ານເຈົ້າພີ້? ແຕ່ພີ້ໄປຮອດພຸ້ນເລີຍ ແລ້ວ ຮອດມຸກເລີຍ ກັບມາເລີຍ. ໄປກັບ 1,100 ໄປກັບ 1,100 ຄົນຜູ້ໜຶ່ງ 500 ໄດ້ແຫຼະ. ໂອ້ ມັນກໍພໍໄປ ກໍທຳມະດາ ພໍໄປ. ເພິ່ນເປັນລົດໂດຍສານບໍ່? ລົດເບົາເລ່ ເພິ່ນແບບລົດເຈົ້າແລ້ວ ເພິ່ນຕັ້ງແຕ່ເພິ່ນກໍໄປມຸກ ແບບວ່າໄປນຳເພິ່ນ ແລ້ວເພິ່ນຮັບເອົາເລີຍນະ ແບບວ່າເພິ່ນມາຕອນໃດ ແບບບອກເພິ່ນວ່າ 5 ໂມງ ເພິ່ນກໍໄປຮັບໂຮງບານເລີຍ. ໂອເຄ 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 ແລ້ວກໍມາກັບ ມາຄືເກົ່າ. ຄວາມໝາຍວ່າຖ້າເພິ່ນເອົາຊ່ຳນັ້ນນີ້ ມັນບໍ່ໄດ້ຄຸ້ມເດ້ໄປ ຄືເຮົາປ້ຳບັດນີ້ມັນເສຍຄ່າຄົວຄ່າຂຽນ ມັນໄລ່ເບິ່ງມັນ ໂອ້ 500 600 ຜູ້ໃດ ເຮົາໄປເທື່ອໜຶ່ງ ເຮົາຂ້າມໄປເທື່ອໜຶ່ງ ບໍ່ໄດ້ແມ່ນຖືກໆເດ້. ແມ່ນລາວເສຍຮຽບຮ້ອຍເບິດບໍ່ນີ້ ເບິ່ງ ຮຽບຮ້ອຍເບິດແລ້ວວ່າ ຮຽບຮ້ອຍເບິດ. ແພງເຕີບຢູ່ໃດ໋. ກໍພໍໄປຢູ່ໃດ໋ ສະເພາະຄ່າລົດຄ່າເລັດນັ້ນກໍ ຫ້ວຍ ເຮົາໄປທ່ຽວໄປຫຍັງຊື່ໆ ເຮົາ ໄປແຕ່ບ້ານເຮົານີ້ກໍຄັນລາຍຕ່ຳກໍແສນແລ້ວ ເອົາ ສອງຄົນນີ້ ຄົນລະ 50 ເອົາ ແມ່ນແຫຼະ ແມ່ນແຫຼະ. ໄປເຮັດໄປສັງອີກ ໄປຈ້ຳມັນນະອີກກໍເທົ່າໃດ 30 ກວ່າພັນບໍ່ ສອງຄົນ ຄ່າຕົວອີກກໍ 40 ພັນ ເອົາ ເອົາມາໄດ້ໄໝ ໂທລະສັບຊິບໍ່ມາ ໂທລະສັບ ອັນນ່າ ຄ່າຕົວລົດກໍ 40 ບາດເລີຍ ອັນ 40 ພັນເລີຍ. ບັດໄປເສຍຫຍັງອີກ ມັນຫຍັງກໍເຂົາ ອັນນັ້ນນະ ຕົວສອງ 36 ມັນຫຍັງວະ ໃນຕູ້ຕົວນັ້ນ ມັນບໍ່ກ່ຽວກັບຄ່າລົດເດ້ ຕົວນັ້ນ ຕົວບ່ອນທາງເຮົາໃກ້ຊິອອກຫັ້ນນະ. ຄ່າຂົວ ເຮົາຊິໄປພຸ້ນຫັ້ນໃດ ມັນຊິອອກໄປຂຶ້ນລົດເມຫັ້ນນະ ມັນໃນຕູ້ໂຕໜຶ່ງຫັ້ນນະ. ມັນຊິອອກໄປຂຶ້ນລົດເມ. ຈັກແລ້ວເຮົາ ເອົາຊັ້ນຫັ້ນນະ ເຮົາເສຍໄປທາງ ມັນບໍ່ແມ່ນໄດ້ບ່ອນຊື້ປີ້ ຄ່າຕົວ 40 ອອກຈາກຊື້ປີ້ແລ້ວໄປ ມັນເສຍເງິນອີກນະ ຄົນລະ 12 ຄົນລະ 16 ບໍ່ ຄ່າລະ 16 ບໍ່ ເທົ່າໃດແຫຼະ ອັນນັ້ນນະ. ມັນ 30 ກວ່າອີກຫັ້ນ ກໍເບິດຢູ່ຫັ້ນ ກໍໄປຂຶ້ນລົດເລີຍຫັ້ນເດ. ເຂົາວ່າເຮົາຢາກດ່ວນ ເຮົາກໍຂີ່ໄປ 100 ອີກ ຜູ້ລະ 100 ໂອ້ ບໍ່ໄດ້ ມັນໄປນຳລົດເລີຍ ໃຄກວ່າໄດ໋. ຈວດເລີຍ ໄປເອົາເພິ່ນກໍ 50 ບາດ ອັນນັ້ນແມ່ເຈົ້າຈຳ ພໍໄປໄດ້ນຳລາວກໍແມ່ນເວົ້າເນາະ 500 ບາດໜຶ່ງແລ້ວ. ໂອເຄ ໂອເຄ ພີ່ນ້ອງ ມີແຕ່ຕອນນີ້ກໍຢາກໄດ້ແຕ່ເງິນຮັກສາແຫຼະເນາະ ຄັນຊິເວົ້າຕົງໆ ຄັນຊິເວົ້າຕົງໆກັນເນາະ ເວົ້າຕົງໆກໍບໍ່ ຄັນຊິເວົ້າງ່າຍໆກໍ ເຮົາກໍຢາກໄດ້ເງິນຮັກສາ. ຢາກໄດ້ເງິນຮັກສາ. ຢາກໄດ້ຜ່າຕັດຈູຜົວ. ຍັງບໍ່ໄດ້ໃຊ້ງານໃຊ່ບໍ່ ຫຼືວ່າແນວໃດ? ແຊວລາວກ່ອນ ມັນລາວຕ້ອງຜ່າຕັດອັນຈູລາວ ແລ້ວກະຜ່າຕັດສະບືນະ ແຕ່ວ່າສະບືເບົາລີເບິ່ງນີ້ກໍມັນແວບໆຢູ່. ໂອ້ຍ ມັນອັນນັ້ນ ມັນເບິ່ງໄປເບິ່ງມາກໍແບບວ່າສ່ຳໃດສ່ຳໜຶ່ງບໍ່ຕາຍຍ້ອນສະບືດອກໄປ. ບໍ່ຕາຍຍ້ອນສະບືດອກ ມັນ ບໍ່ຢ່າປະໝາດໄດ໋. ບໍ່ແມ່ນ ອັນ ຈັກແລ້ວເວົ້າ ມັນກໍເວົ້າບໍ່ໄດ້ ບາງເທື່ອມັນໄປຖືກກັບໂຕເປັນຄົມເປັນຫຍັງ ມັນປາດກໍມີ. ນັ້ນແຫຼະ ນັ້ນແຫຼະ. ບັດດວງມັນຊວຍນະ ກໍວ່າມັນແບບບໍ່ເປັນຫຍັງ ມັນກໍ ຜ່ານ. ເຈົ້າຫົກລົ້ມຖືກໄມ້ຈິ້ມໄມ້ຫຍັງ ເລືອດໄຫຼບໍ່ຢຸດເວນນີ້ແຫຼະ. ບໍ່ວ່າແຕ່ຄົນເທາະຊິບືແຫຼະ ຄົນບໍ່ຊິບືກໍຊິເຊັດກັນແລ້ວ ເລືອດບໍ່ເຊົາເນາະ. ບໍ່ ມັນນີ້ເຈົ້າ ມັນມີຈຸດອ່ອນເດ້ ຈຸດອ່ອນແລ້ວມັນຈິບເຂົ້າໜ້ອຍໜຶ່ງ ມັນກະໂຢ ມັນບໍ່ແຂງແຮງຫັ້ນນະ. ກັບອາຫານເຈົ້າ ຄັນເປັນໄປໄດ້ບໍ່ກິນເດ ຂອງດິບເຮົາອະ. ໂອ້ຍ ເມຍພາກິນເນາະ ເມຍພາຕອກຕອກເບິດແລ້ວ. ຢ້ານເຮົາ ຢ້ານຄວາມໝາຍວ່າມັນກັບມາອີກແລ້ວ ຢ້ານເຈົ້າຮັກສາບໍ່ໄດ້ເດ້. ບໍ່ຢູ່ແທ້ບັດນີ້ ໄປບັດນີ້ຖືວ່າຈົບແລ້ວບັດນີ້ ລະມັນຊິທົນບໍ່ໄດ້ກໍຊິບໍ່ໄດ້ຢູ່ແລ້ວ. ເວົ້າ ມັນຟື້ນມາເທື່ອໜຶ່ງແລ້ວນະ ຄວາມໝາຍຫັ້ນນະ. ມັນເກືອບໂຕມາ ມັນຊິວາບໄປອີກແມ່ນນີ້ ປ້າດ. ນ້ຳກໍບໍ່ໄດ້ດູດ ໂອ້ ຫຼາຍຫ້າເທື່ອແລ້ວ ບໍ່ຈັກໄດ້ໄປ ຫ້າຫົກເທື່ອແລ້ວ ບໍ່ຈັກໄປ ບໍ່ໄດ້ດູດເລີຍ. ຕັບມັນແຂງແຮງແລ້ວ ລາວມັນດຶງນ້ຳໄດ້ແລ້ວ ມັນກໍເລີຍບໍ່ ຕັບແຂງແຮງແລ້ວ. ຕັບມັນເພີ່ມພູໄດ້ແລ້ວ ມັນດຶງນ້ຳໄດ້ແລ້ວ ມັນນ້ຳບໍ່ອັ່ງແລ້ວ ລາວເບິ່ງໄປເບິ່ງມາຄືແມ່ນຄົນລາວແຫຼະ. ຕອນນັ້ນຕັບຕາອ່ອນເພຍ ມັນແຂງ ມັນທຳງານບໍ່ໄດ້ ມັນກໍເລີຍ ນ້ຳມັນໜູນຂຶ້ນ ໜູນຂຶ້ນ ມັນດຶງບໍ່ໄດ້ເດ້ລາວ. ອັນນີ້ມັນດຶງໄດ້ແລ້ວ ມັນກໍເລີຍແບບບໍ່ໄດ້ດູດແລ້ວ ມັນມີແຕ່ລົມລາວວ່າ. ມື້ນັ້ນລາວມາບີບເບິ່ງ ບີບເບິ່ງ ລາວກໍໃຫ້ຂຶ້ນນອນໂຕະ ຫງາຍໃຫ້ລາວເບິ່ງ ລາວກໍມາເຄາະລົງຕຶງໆ ມີແຕ່ລົມລາວ. ບໍ່ມີນ້ຳລາວ ມີກໍດູດບໍ່ໄດ້ລາວ. ແລະ ອັນ ເຈົ້າບໍ່ໄດ້ດູດນ້ຳອອກ ໂອ້ຍ ດົນປານໃດລະ? ຫ້າເທື່ອຫົກເທື່ອເລີຍໄດ໋. ເອົາ ມີແຕ່ໄປເອົາຢາມາກິນ ໄປເອົາແຕ່ຢາ ແຕ່ໄປກວດເລືອດກວດຫຍັງ ກວດຕາມໄຂ້ຫຼອກໄຂ້ລາງ ລາວຕວດໃຫ້ແລ້ວ ບໍ່ເປັນຫຍັງ ດີເບິດກາຍຫັ້ນລາວວ່າ. ຢາຂັບຍ່ຽວຂັບຫຍັງຄືເກົ່າແຫຼະ ເພິ່ນໃຫ້ມາຄືເກົ່າຫັ້ນຕິ. ບາງມື້ກໍກິນ ກິນເຂົ້າໄປ ບາງມື້ກໍຍ່ຽວກໍໜ້ອຍ ບາງມື້ກໍ ໂອ້ຍ ຄືເກົ່າ ໄຫຼບໍ່ເວົ້າຄືເກົ່າ ໂອ້ຍ ຢາກເວົ້າ ຄ້ານລຸກຄັບ. ຍາມເວັນ ຢາເພິ່ນກໍລົດໃຫ້ມັນເບິດ ແລ້ວກໍລົດມາໃຫ້ກິນ ບໍ່ມີກິນຫຼາຍອີກ. ບາດນີ້ກໍຢາໂຕນັ້ນຍັງຫາຄືເກົ່າ ຢາໜຶ່ງກໍກິນແຕ່ຕອນທ່ຽງ ຢາເລີຍ. ບາດນີ້ມີແຕ່ຢາຕົດ ແລະກິນສາມເວລາ ເບິດເທົ່ານັ້ນ. ຢາໄລ່ລົມ ຢາອັນຫຍັງ ຢາບຳລຸງເລືອດກໍສອງເວລາໜຶ່ງ ບາດໂຕໜຶ່ງບໍ່ມີແລ້ວ ບາດມີແຕ່ໂຕດຽວ ບາດນີ້ລາວໃຫ້ໂຕດຽວອີກ ບາດນີ້ໂຕສີແດງຫັ້ນ ໂຕສີຊ້ຳໆ ໂຕຂີ້ດຳຫັ້ນບໍ່ມີ. ໂດຍ ໂດຍ ບໍ່ມີ ໂດຍ ໂຕນີ້ ລາວບໍ່ເອົາໃຫ້. ບັດຢາໄປເບິດອີກ ບາດລາວຕ້ອງຟັງເບິ່ງ ລາວມັນຊິແບບໃດ ລາວ ຖ້າມັນບໍ່ເປັນຫຍັງມາ ກໍຖ້າມັນເປັນນັ້ນກໍລີບມາເລີຍ ລາວບໍ່ຕ້ອງລໍນັດ. ໂອເຄ ແຕ່ກໍບໍ່ໄດ້ເຈັບ ບໍ່ໄດ້ປວດ ບໍ່ໄດ້ຫຍັງຕິ? ເຈົ້າກໍບໍ່ໄດ້ປວດເລີຍ ກໍທຳຊິໄປໄດ້ເນາະ ຄົນ ອຶດອັດ ອຶດອັດຢູ່ບໍ່? ແຕ່ຮູ້ສຶກວ່າແໜ້ນ ທຳມະດາເຮົານີ້ແຫຼະ ມັນກິນອີ່ມແບບໜຶ່ງໆ ມັນກໍຈະແໜ້ນຄືກັນແຫຼະກັບຄົນ ມັນກໍບໍ່ທຳມະດາແລ້ວ. ບໍ່ ເຮົາປົກກະຕິກໍແໜ້ນຄືກັນ. ມັນກໍໄປປຸບປັບປຸບປັບແລ້ວ ລຸກກໍ ໂອ້ຍ ຄົນສ່ຳນັ້ນຍັງບໍ່ທັນດອກ. ມາພີ່ລູກ ໄປກັບເມຍ ໄມ້ຖືກນະ ໄມ້ຖືກ. ໄປກັບເມຍເຂົານີ້ບໍ່ທັນຂ້ອຍດອກ ຄັນເລື່ອງອຶກທຶກບຸບບຸບບັບ. ແລ່ນຢູ່ບໍ່? ວ່າເຕະຕໍ່ນຳເຂົາ ເຕະຕໍ່ກອງໄຟ ຕັບຕັບແລ້ວກໍ ເຮືອນລາວກໍຈົນປູກຜັກປູກຫຍ້າໃສ່ ພີ່ນ້ອງເອີຍ. ລາວມີແຕ່ເສົາ ໄດ້ແຕ່ຕັ້ງເສົາເທຄານຊື່ໆ ແລ້ວກໍບໍ່ມີເງິນເຮັດຕໍ່ ແລ້ວກໍມາປຸກກະຕູບຢູ່. ບໍ່ຕ້ອງເວົ້າເລື່ອງເຮັດເຮືອນນະ ເອົາປົວຕົວເອງກໍບໍ່ແມ່ນງ່າຍແຫຼະເນາະ. ເອົາລົງຄົນລອດຊະກ່ອນ. ປົວຄົນຊະພໍ. ຄ່າປົວຫັ້ນ 30,000 ບໍ່ ເພິ່ນວ່າຄ່າຕັດນີ້ແຕ່ກີ້ນະ? 30,000 ເພິ່ນຕັດໃສ່ມື 30,000. ແຕ່ບໍ່ກ່ຽວກັບໂຕອັນ ເອົາອັນນັ້ນຕ່າງຫາກອີກ. ບໍ່ກ່ຽວ ໂຕນີ້ບໍ່ຮອດໝື່ນ ບໍ່ເກີນ 5,000. ນີ້ບໍ່ເກີນ 5,000 ແລ້ວນີ້. ໃສ່ຢາຊາດ້ວຍ ແລ້ວກໍປາດປັດ ແລ້ວກໍຈົບແລ້ວ ຍິບໆ ແລ້ວກໍວາງຢາກິນໄປແຫ້ງ. ເກີນ 5,000 ແລ້ວນີ້. ເອົາງ່າຍໆດອກນີ້ ປາດແປັດດອກ. ໃນໃຈຍັງເອົາມີດໂກນມາເຮັດເອງລອງເບິ່ງຢູ່ນັ້ນ ຍັງເລືອດໄຫຼບໍ່ຢຸດ ມັນວາຍ. ຫາໝໍແຖວບ້ານມາປາດໃຫ້ຢູ່. ເອົາເຫຼັກຕັດມາໃສ່ໂລດ ເປັນຫຍັງຊະນີ້? ມີດໂກນແລ້ວຍັງເຮັດຕັດໂລດ. ເອົາມາ ເອົາຄຽງຮອງໂລດນີ້. ເພິ່ນພາເຂົາເຮັດປັດແລ້ວເນາະ. ສາທຸ ແມ່ໃຫຍ່ໃຈດີຊ່ອຍແມ່. ຄັນມີເງິນອ້າຍຊິໄປຜ່າເນາະ. ຊິໄປຜ່າ ໄປຜ່າແລ້ວ ສະບືກໍຊິເອົາອອກ. ເອົາອອກແລ້ວ. ມັນຍາກຄືວ່າແຫຼະ ຄັນມັນມີເງິນມັນກໍເກະກະ ຄັນມັນບໍ່ຜ່າກໍ ມັນຍາກລຳບາກຈັກໜ້ອຍຢູ່ ມັນ ຄັນມັນເຮົາໃສ່ເຂັມຂັດໄວ້ຊີ້ ມັນກໍບໍ່ຢ້ານແລ້ວບາດນີ້ ມັນກໍບໍ່ເປັນຫຍັງ. ຄັນເຮົາບໍ່ໃສ່ມັນກໍຢາກ ປຸບໆໄປ ຄັນໃສ່ນີ້ ຫົວມັນກໍຊູນໄປເບິດໄດ້ເບິດແລ້ວ ມັນຖູໄປເບິດເລີຍແລ້ວ ຫົວກໍຍັງລອດໄປເນາະ. ມັນຂັບໄປກໍຍັງຄ່ອຍທິເອົາຈົນໄດ້. ບໍ່ໄດ້ ຄັນມັນມີເງິນກໍໃຫ້ໄປຜ່າແລ້ວ ເຮັດໃຫ້ປົກກະຕິຄືກັນນີ້ແຫຼະ. ຈັ່ງເຮັດຫຍັງກໍສະບາຍແດ່ເນາະ. ສະບາຍແລ້ວ ປົກກະຕິລາວເຮັດ ຄູ່ມື້ນີ້ລາວກໍເຮັດນະ ເຮັດໄດ້ຢູ່ ດື້ເຮັດຢູ່ ແຕ່ວ່າມັນກໍບໍ່ສົມບູນ. ຂີ້ກະດືອອກແລ້ວກໍທ້ອງແວບໜ້ອຍໜຶ່ງ ໂອ້ຍ ບາລີເອີຍ ສະບາຍໄປຫາ. ໂອ້ຍ ສະບືມັນກໍຊິສູດແຫຼະ ລົມມັນຊິອອກນັ້ນອີກ ໂອ້ ເບິ່ງ. ແຕ່ວ່າຖາມວ່າບໍ່ຕາຍ ບໍ່ຕາຍດອກລາວ. ໄດ້ໄປຫາເງິນມາເຮັດເຮືອນເຮັດຊານແລ້ວບັດ. ຄັນມັນຕາຍໃຜຊິໄປຜ່າໃຫ້ລາວວ່າເນາະ ຊັ້ນແມ່ນຄວາມລາວແຫຼະ. ບໍ່ຕາຍດອກ. ຄັນມັນຕາຍໃຜຊິໄປຜ່າຕັດໄດ້ລາວວ່າ ໄປຜ່າຕັດໃຫ້ຄົນຕາຍ. ເຈົ້າຖາມເພິ່ນບໍ່? ຖາມແລ້ວມັນບໍ່ຕາຍບໍ່ ໝໍວ່າມັນຊິໄປຕາຍແນວໃດລາວວ່າ ຕາຍມັນກໍບໍ່ແມ່ນຄົບໝໍແຫຼະເນາະລາວວ່າ. ໂອ້ຍ ເນາະ. ຖາມລາວມື້ນັ້ນກໍຍັງເລື່ອງນີ້ແຫຼະ ໄວ້ໝໍບໍ່ຮູ້ໄດ້ລາວວ່າ ໝໍ ໂອ້ຍ ໝໍບໍ່ຈັກຕີປະເມີນລາຄາລາວວ່າ ຍັງລະຕອນນັ້ນລາວຍັງຮູ້ຈັກ ຄ່າຢາຄ່າຫຍັງບໍ່ ຕອນລາວວ່າປະມານໝື່ນ 15,000 ໝື່ນໜ້ອຍໆ ກໍຍັງວ່າເປະລາວເຮັດ. ອັນນີ້ຄ່ານີ້ ໝໍບໍ່ຮູ້ໄດ້ລາວວ່າ ຈະຄ່າຂອງກັນນະໝໍວ່າ ລາວວ່າແລ້ວກໍໄດ້ ໂອ້ຍເນາະລາວວ່າ ອົດມາຫຼາຍເດືອນແລ້ວໝໍ ໂອ້ຍລາວວ່າ ຜົວກັນນະໝໍ ພໍ່ໝໍ ໃຈດີຊ່ອຍເດີ. ໝໍພໍ່ໝໍໄດ້ນີ້. ແຕ່ຫົວໄດ້ລະໝໍກໍໄດ້ ໝໍກໍຕະຫຼົກຄືກັນນະ ຜູ້ເວົ້າກໍເວົ້າເພີ້ເພິ່ນຫ້ວຍ ໝໍພາເວົ້າເນາະ. ຄັກໄດ໋ລາວກໍໄດ້ ແນວເພິ່ນ ແມ່ນແນວເພິ່ນ. ພິ່ນບໍ່ເວົ້າໃຫ້ຢ້ານນະ. ເພິ່ນບໍ່ເວົ້າໃຫ້ຢ້ານ ເວົ້າໃຫ້ຄຽດດອກ. ແນວເພິ່ນ ແລ້ວເພິ່ນກິນເນື້ອກໍຢາກ ບໍ່ ຫອຍກໍຢາກແລ້ວເນາະ ເນື້ອ ກິນກໍ ໃຫ້ກິນຫຼາຍ ບໍ່ຕ້ອງກິນອັນແບບອັນນັ້ນ ແລ້ວມັນໜຽວເລີຍ ເນື້ອລາວຕ້ອງ ມັນຍ່ອຍຍາກ ຕົ້ມເປື່ອຍໆ ແລ້ວມັນຍ່ອຍຍາກແລ້ວ. ເພິ່ນແຮງບໍ່ຢາກໃຫ້ກິນນະ. ແນວມັນແຫຼະ ແນວມັນກ່ຽວກັບຕັບເຈົ້າຫັ້ນ. ບໍ່ກິນແລ້ວ ເມຍເພິ່ນມາເຮັດກິນນຳ ມາກິນນີ້ໃກ້ໆເນາະ ກໍບໍ່ກິນກໍບໍ່ກິນ ໄປກິນບ່ອນອື່ນຄືດອກ. ໄປເຮືອນໝູ່ເຮືອນພວກກໍກິນຄືນີ້ ມານຳໃນນີ້ ມັນກໍເຫັນ ມັນກໍຢາກເຊັງໃສ່ກັນແລ້ວເບາະ. ເຂົ້າໃຈຢູ່. ປາກດີມັນຍ່ອຍຍາກ ຕ້ອງອົດເນາະ. ຍ່ອຍຍາກ ມັນແບບ ມັນບໍ່ໃຜບັງຄັບ ຄືຕອນນັ້ນມັນກໍ ຫວຍ ມັນບໍ່ຢາກອົດປານໃດແຫຼະ ຕອນນັ້ນ ຫວຍ ມັນຍັງກໍຕ້ອງອົດຕອນ ອັນນີ້ມັນໄຄແລ້ວເດ້ ມັນຍານແລ້ວເດ້. ມັນປົກກະຕິ ມັນຢາກຄືປົກກະຕິ ມັນຢາກຕອບຄືກັນຢ່າງດຽວແຫຼະ. ມັນຍານ ມັນຍານອອກເບິດແລ້ວ ກິນບາດ. ແຕ່ກີ້ກໍຍັງວ່າບໍ່ຢ້ານຕາຍແລ້ວ ບັດນີ້ ຫວຍ ມັນກໍຢ້ານແລ້ວບາດ ບໍ່ກ້າແລ້ວບັດນີ້ ແຕ່ກີ້ຜີຍັງບໍ່ຢ້ານແລ້ວ. ບັດນີ້ ຫວຍ ບໍ່ໄຫວກັນລະ ຢ້ານ ຢ້ານຜີກັນໄດ໋ ມັນເຊົາຢາກຕາຍເລີຍ. ໂອເຄ ເວລາກໍເບິ່ງ ຊິເອົາອັນນີ້ມາໃຫ້ກ່ອນ. ໄດ້ຂະໜົມມາ. ອັນນີ້ກະຕົ້ມຂະໜົມເດີ ເດີ ຄັບ ໄວໆ. ມີເງິນນີ້ເຈົ້າ. ອັນນີ້ຊິເອົາເງິນໃຫ້ ເອົາເງິນໄວ້ໃຫ້ເຈົ້າໃຊ້ ຫຼືວ່າເກັບໄວ້ໄປຫາໝໍກໍແລ້ວແຕ່ເດີ. ເງິນກີບ 300,000 ແລະ ເງິນບາດ 500 ອ່ະ ເອົາໄວ້ ອ່ະ. ໂອ້ຍ ເງິນຂອງແມ່ວານສຸລິເພັດ ເພິ່ນຝາກໄວ້ແຕ່ຕະກີ້ພຸ້ນແຫຼະ ເພິ່ນຝາກໄວ້ ກໍເພິ່ນຍັງບໍ່ທັນວ່າໄດ້ຊ່ອຍໃຜນະ ແຕ່ເຮົາຊິແຈ້ງເພິ່ນນຳຫຼັງວ່າແບ່ງຊ່ອຍເຈົ້າ ພໍໄດ້ຄ່າລົດຄ່າລາງໄປຫັ້ນແຫຼະ. ພໍໄດ້ຊື້ຢາກຊື້ກິນໄປ ວັນທີ 20 ເນາະ. ທີ 20 ໃກ້ແລ້ວເດ້ນີ້ ວັນທີ 6 ຕົວນີ້ແຫຼະ ທີ 5 ທີ 6 ແລ້ວນີ້ກໍໄດ້. 20 ນັ້ນ ກຸມພາ ມີນານີ້ແຫຼະ. ມີນາ ຕອນນີ້ນະ ມີນາ. ພຸ້ນແຫຼະ ບາດນີ້ອີກ 3 ເດືອນອີກ ມັນເດືອນໄດ້ອີກແລ້ວນີ້ 3 ເດືອນອີກ. ຊ່ອຍປ້ານີ້ກໍມີແຮງ ມີນາ ເລັ່ງ. ແມ່ເພິ່ນກໍບໍ່ໄດ້ຕິດຕໍ່ມາແຕ່ຫຼາຍເດືອນຄືກັນ. ໂອ້ ອັນນີ້ເປັນເງິນແຕ່ກີ້ພຸ້ນ ກໍເພິ່ນກໍ ແຕ່ວ່າຊ່ວງໜຶ່ງເພິ່ນກໍຖາມຂ່າວເຈົ້າຢູ່ ເພິ່ນຖາມຂ່າວເຈົ້າຢູ່. ມີແຕ່ຊິສົ່ງເຄສນີ້ໃຫ້ເພິ່ນ ໃຫ້ເພິ່ນເບິ່ງ ເພິ່ນເບິ່ງນຳ. ເພິ່ນເບິ່ງແລ້ວ ເພິ່ນຊ່ອຍຢູ່ແລ້ວ. ໂອ້ຍ FC ຫຼາຍຄົນກໍຕິດຕາມ ແລ້ວກໍຢາກເຫັນຢູ່. ຢາກເຫັນເນາະ. ມີໂອກາດແລ້ວມາເຫັນແລ້ວມື້ນີ້ ພີ່ນ້ອງເອີຍ. ຢາກເຫັນຄົນມວຍທົນເນາະ ທົນມາເນາະ. ປີປາຍ ປີ 6 ເດືອນ. ປີ 7 ເດືອນ. 7 ເດືອນແຫຼະ. ປີ 7 ເດືອນ. ຊິຮອດ 2 ປີ. ອີກ 5 ເດືອນໄປ ຄືຊິຜ່ານຮອບໄດ້ອີກດອກ 5 ເດືອນໜຶ່ງ. ທຳມະດາ ປີ 7 ເດືອນຍັງຜ່ານມາແລ້ວວະ. ຜ່ານຮອບ. ຄືຊິໄດ້ເຂົ້າຮອບຊິງໄດ້ດອກ ປີ 7 ເດືອນແຫຼະ. ຄົນບໍ່ຜ່ານບັກໄມ້ມື້ດຽວຍັງຕາຍເນາະ. ຄົນບໍ່ຜ່ານບັກໄມ້ມື້ດຽວຍັງເສັດ. ຢູ່ໃສ? ບ້ານ. ໃນບ້ານນີ້ບໍ່? ບ້ານ. ແຈກເຂົ້າຕັ້ງແຈກມື້ນີ້ບໍ່? ໂອ້ ຕາມີແຮງເຂົາວ່າ. ມັນບໍ່ໄດ້ມີແຮງດອກ ໄປບັກໄມ້ ໄປບັກໄມ້ ໄມ້ໄປທັບແລ້ວເຂົາມາຮອດເຮືອນ ຕາຍ ຜີຫັກຄໍບໍ່. ເອົ້າ ຜີຕີ ໄມ້ທັບເຂົາເນາະ. ເວົ້າໄປເລື້ອຍໆ. ອ້າວ. ມັນບໍ່ແມ່ນຜີ ເປັນຊ້າງ ຫົວໃຈລົ້ມເຫຼວ. ຈັກແຫຼະ. ຫົວໃຈລົ້ມເຫຼວ. ແຕ່ວ່າຈັກແມ່ນຫຍັງລະ ບໍ່ຈັກ ເຄີຍຍິນແຕ່ພວກເຂົາເວົ້າດອກ ວ່າບໍ່ແມ່ນຫຍັງ. ຮອດມື້ໃຜມື້ມັນ. ມັນຮອດເວລາເນາະ. ຮອດເວລາເພິ່ນ. ຄືເຮົາກໍມັນບໍ່ຮອດເວລາເຮົາ ມັນບໍ່ຮອດມື້ມັນ ເຮົາມັນກໍເລີຍມາໄດ້. ໂອເຄ ແນວນັ້ນເດີ ເມືອປ້າເດີ. ໂດຍ. ເດີເອື້ອຍເດີ ອ້າຍເດີ ຢູ່ດີມີແຮງ. ຢູ່ດີມີແຮງ. ຢູ່ດີມີແຮງເດີ ບາລີ. ອວຍພອນໃຫ້ແມ່ເພິ່ນນີ້ ແມ່ວັນສຸລິເພັດ ເງິນຫັ້ນແຫຼະ. ບໍ່ໄດ້ ວັນສຸລິເພັດເດີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີເດີ ໃຫ້ຊ່ອຍລູກຊ່ອຍຫຼານຕະຫຼອດເດີ ແມ່ວັນ. ໂດຍ. ແມ່ວັນຊ່ອຍລູກເດີ ບັດນີ້. ມາຊ່ອຍໃຫ້ແມ່ເອີຍ ຢ່າລືມລູກລືມເຕົ້ານັ້ນນີ້ ມັນຍັງໄປຜ່າຕັດຢູ່ ບໍ່ມີເງິນໄດ໋ນີ້ ຜ່າສະເບີກໍສອງສາມໝື່ນລະ. ໃຫ້ແມ່ຊ່ອຍອີກແດ່ ຈັກຄັ້ງຈັກໃດ ຊ່ອຍຈົນເຊົາຈົນຫຍັງພຸ້ນແຫຼະ ຈົນແລ້ວເຮືອນແລ້ວຊານພຸ້ນແຫຼະ ຈົນໄດ້ຢູ່ນຳລູກນຳເຕົ້າໃໝ່ພຸ້ນແຫຼະ. ຈົບເລີຍນະບັດນີ້ເນາະ. ຄັນຜ່ານີ້ນະ ຄືຊິໂອເຄແລ້ວບັດນີ້. ໂອເຄແລ້ວ. ໄດ້ຜ່າກໍມີແຮງແລ້ວ ຈົບແລ້ວບັດນີ້. ກໍຊິໄດ້ໄປຫາເງິນຫາຄຳມາເຮັດເຮືອນ. ບໍ່ຫຼາຍປານໃດດອກແມ່ ປະມານນັ້ນໜ້ອຍໆແຫຼະ ຄັນວ່າເງິນນອກກໍປະມານພັນໆນີ້. ບໍ່ຮອດດອກ. ໂອ້ 1,000 ຫຼຽນພໍດີ. ພັນພຸ້ນແຫຼະ 30,000 ກວ່າໆເນາະ. ປະມານພັນໜຶ່ງ. ສາທຸແມ່ໃຫຍ່ເອີຍ ຊ່ອຍອີ່ຫຼີເດີ. ຢູ່ດີມີແຮງ. ໄປກ່ອນເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ. ເຊົາໄວໆ. ມີຫຍັງແຫຼະອັນນັ້ນນະ? ເອົາໝາກກອກ. ເອີ ເອົາໃສ່ແຈ່ວ. ເອົາໝາກກອກມາໃສ່ແຈ່ວ. ເອົາໃຫ້ກໍເອົາ ນ້ຳໃຈເດ້ ຂອບໃຈຫຼາຍໆ. ໝາກກອກມາແຕ່ໃສອັນນີ້? ໂອ້ຍ ຫາເກັບເອົາແລ້ວ. ໂອ້ ເກັບມາຂາຍກໍໄດ້ເທື່ອລະ 2-3 ໂລ. ໃສ່ແຈ່ວໃສ່ໂຈ້ແຊບນະຫັ້ນ. ແຊບໆ ຄັກແລ້ວນີ້. ຄັນຊັ້ນກໍຄັນຊີ້ນງົວ. ຂໍໄມ້ໃຫ້ນີ້. ຂໍໄມ້ບໍ່ດີ. ບີບໂລດ ບີບຫົວມັນໂລດ. ຄືກັນ ຄືກັນ ເຊົາໄວໆ ອ້າຍເອີຍ. ມາຢາມກັນດີໆ ຍັງບໍ່ໄດ້ລືມບຸນຄຸນມາເລີຍ. ດີກວ່າເກົ່າ. ໂດຍ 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 ຂອບໃຈ ຂອບໃຈ. ບອກຊື້ລົດວີໂກ້ໃຫ້. ຂັບເປັນບໍ່? ເຮີ້ຍ ລອງເອົາແລ້ວ. ມີເງິນຫຼາຍນີ້ນະ. ມາຈະຍັບເບາະເຂົ້າແລ້ວເນາະ. ອ້າວ ພີ່ນ້ອງເອີຍ ມື້ນີ້ກໍມີໂອກາດດີໄດ້ມາຢ້ຽມທາງອ້າຍຂຽວເພິ່ນເນາະ. ເພິ່ນເອງກະຍັງອາການຍັງຊົງໆໂຕ ສະບືລາວກໍແວບລົງໜ້ອຍໜຶ່ງ ແຕ່ວ່າມັນກະຈັກຊິໃຫຍ່ໄປມື້ໜ້າບໍ່ ຫຼືແນວໃດຈັ່ງໃດ ເຮົາກໍຍັງບໍ່ຮູ້ ໂຕນີ້ເບິ່ງຕົວຈິງນຳກັນກ່ອນເນາະ. ແຕ່ວ່າມັນກະຊິແວບກວ່າເບົາລີມາຕອນນັ້ນຫຼາຍ ປະມານ 3-4 ເດືອນ ເບົາລີບໍ່ໄດ້ມາ ແລ້ວກະຍັງໂຕ ຂໍໂທດວ່າອະໄວຍະວະລາວນີ້ໂຕຫຳມັນນີ້ມັນຢາກໃຫຍ່ໜ້ອຍໜຶ່ງ ແລ້ວກະໂຕອະໄວຍະວະເພດເຮົານີ້ ໂຕຈູລາວຫັ້ນ ມັນເປັນຮູອອກທາງຂ້າງລາວຍ່ຽວຫັ້ນນະ. ຄັນວ່າມີເງິນແລ້ວເພິ່ນໄປຜ່ານະ ມັນຊິຊື່ ແລ້ວກະມັນຊິອັນນັ້ນໄດ້ ເຮັດໄດ້ ໃຊ້ຊີວິດໄດ້ປົກກະຕິນະ ບາດນີ້ຫັ້ນນະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍເນາະ. ໄປກ່ອນພີ່ນ້ອງ ບາຍບາຍ ເຈີກັນໃໝ່ ສະບາຍດີເດີ ຝາກລາວແດ່ເຈົ້າ.